ປະຫວັດຕິສາດ. ນັ່ງຫອມໆ ນອນນີ້ບໍ່? ແມ່ນລະ ແມ່ນລະ ນອນຢູ່ນີ້. ແຕ່ວ່າພໍ່ຢູ່ໃຕ້ນະຄັບ ທີ່ຂຶ້ນມາຫວ່າງໜຶ່ງນະຄັບ ຊ້າງລົ້ມ. ນີ້ບໍ່ເປັນຮູສ່ອງໄປໄດ້ບໍ່ນີ້? ບໍ່ໄດ້ ບໍ່ ຮູໂຕ ຮູຢູ່ພຸ້ນ. ໄປ ອັນ ໄປຖາມຜູ້ເຖົ້າຜູ້ແກ່ ໄປ ຂໍຂໍ້ມູນຈັດເຈນກວ່ານີ້. ໄປພີ່ນ້ອງ ດຽວລົງທາງເດີນທາງກັບ ເພາະວ່າພວກເຮົາມາແຕ່ປະເທດໄທນະຄັບ ໃຊ້ເວລາມານີ້ປະມານເກືອບຊົ່ວໂມງຄັບ ທາງບໍ່ຄ່ອຍດີນະຄັບພີ່ນ້ອງ. ດຽວລົງໄປຖາມຜູ້ເຖົ້າຜູ້ແກ່ເພິ່ນ ວ່າເປັນມາເປັນຈັ່ງໃດຄັບ ເພາະວ່າຜົມກໍບໍ່ຄ່ອຍຮູ້ນະຄັບ. ສືບປະຫວັດມາກ່ອນ ຍັງບໍ່ໄດ້ສືບປະຫວັດມາກ່ອນ ຄືວ່າມາ ຂ້າມມາທ່ຽວມາຫຼິ້ນກະຄືຢາກມາເຫັນນະຄັບ ໄດ້ມາເຫັນແລ້ວຄັບພີ່ນ້ອງ ທຳນັ່ງຫອມໆ. ອອກມາຍ້ອນຜົມ ພໍດົມແລ້ວກໍຈາກໄປ ກວ່າໝຽງຫັ້ນນະ. ມາພີ່ນ້ອງ ມາຟັງປະຫວັດ ໄດ້ເບິດລະ ຖ່າຍອັນໂຕນີ້. ບໍ່ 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 ຜົມຢາກໄດ້ອັນນັ້ນ ເຈົ້າປິ່ນມາທາງ ປະຫວັດຄວາມເປັນມານະຄັບ ດຽວເພິ່ນຈະເລົ່າໃຫ້ຟັງນະຄັບພີ່ນ້ອງ. ມາຟັງປະຫວັດຄັບ ຖ້ຳນາງຜົມຫອມເນາະ. ດຽວນີ້ມັນເປັນຈັ່ງຊີ້ ນະຄັບ ປະຫວັດສາດທີ່ໄປທີ່ມາຂອງຖ້ຳແມ່ຜົມຫອມ. ຖ້ຳແມ່ຜົມຫອມ ແຕ່ກີ້ແຕ່ກ່ອນ ແລະມີນາງແມ່ໝ້າຍໜຶ່ງເນາະ. ອໍ ມີນາງແມ່ໝ້າຍ ແລ້ວກະເພິ່ນກະໄປຫາເຊົ້າກິນຄ່ຳ ແລ້ວກະຊອກຫຼົວຊອກຟືນ ຊອກຢູ່ຊອກກິນ ຕາມທຳມະຊາດນັ້ນແຫຼະ. ໂດຍ ແລ້ວກະໄປເລາະໄປເລາະມາ ເລາະໄປເລາະມາ ແລ້ວກະອິດກະເມື່ອຍ. ອິດເມື່ອຍແລ້ວກະຢາກນ້ຳ ໄປກິນນ້ຳບວກຍ່ຽວຊ້າງ. ໂອ້ ຂົນຄີງລຸກເລີຍ. ໄປກິນນ້ຳບວກຍ່ຽວຊ້າງ ຫຼັງຈາກຫັ້ນມາກໍກິນນ້ຳບວກຊ້າງ ແລ້ວກໍກັບເມືອເຮືອນເມືອຊານ ກໍບໍ່ດົນບໍ່ນານກໍມີທ້ອງ. ໂອ້ ຕັ້ງທ້ອງ ມີທ້ອງ ມີໄສ້ ມີທ້ອງມີໄສ້ ແລ້ວກໍຫຼັງຈາກຫັ້ນມາກໍຢູ່ໄປຢູ່ມາ ແລ້ວກໍຮອດເດືອນຮອດປີຮອດເວລາມັນແລ້ວກໍເກີດເນາະ. ເກີດລູກເກີດເຕົ້າຫັ້ນນະ ບ້ານເມືອງເຮົາເວົ້ານະ ເກີດລູກເກີດເຕົ້າຫັ້ນນະ. ແລ້ວກໍເກີດເປັນລູກຝາແຝດ. ໂອ້ ລູກຝາແຝດ. ລູກຝາແຝດ ລູກສອງຄົນ. ຜູ້ຊາຍຜູ້ຍິງບໍ່? ຜູ້ຍິງໝົດ. ຜູ້ຍິງໝົດ. ຜູ້ຍິງໝົດ ຜູ້ຍິງໝົດ. ເກີດອອກມາແລ້ວກໍບັດຫຼັງຈາກຫັ້ນມາແລ້ວ ເກີດອອກມາກໍ ລູກກໍລ້ຽງລູກໃຫຍ່ກ້າໜ້າບານມາແລ້ວກໍລູກກໍບໍ່ຮູ້ພໍ່ຮູ້ແມ່. ຈັກພໍ່ແມ່ຢູ່ໃສ ໄປຫຼິ້ນໃສ ໄປທ່ຽວໃສ ເຂົາກໍວ່າລູກບໍ່ມີພໍ່ມີແມ່. ເຂົາກໍຮ້າຍກະຈົ່ມກະດ່າ ບໍ່ໃຫ້ມາຫຼິ້ນນຳ. ແລ້ວກໍຢູ່ໄປຢູ່ມາກໍລູກກໍມີຈິດມີໃຈເນາະ ທັງໃຫຍ່ມາແລ້ວມີຈິດມີໃຈເນາະ. ໂດຍ ແລ້ວກໍບັດນີ້ກໍ ໂອ້ ກໍຈັກເຮັດແນວໃດບັດນີ້ ແລ້ວກໍວຸ່ນວາຍ ຈົ່ມເວົ້າວຸ່ນວາຍ ຮອດອິນພົມເທວາພຸ້ນລະ. ສິ່ງທີ່ເຮົາບໍ່ເຫັນ. ຄັບ ດຽວນີ້ພໍ່ແມ່ຂ້ອຍຢູ່ໃສດຽວນີ້? ຂໍເທວະດາຟ້າແທນນິລະມິດ ຫຼືວ່າອັນດາບັນດົນບັນດານມາໃຫ້ເຫັນພໍ່ເຫັນແມ່ຂ້ອຍແດ່ດູ. ແລ້ວກໍລົງມາບັດນີ້ ລົງມາລະມີພໍ່ຊ້າງ. ມີພໍ່ຊ້າງເດ້ ພໍ່ຊ້າງລົງມາ ລົງມາແລ້ວກໍມັນໄຫວ້ສາບັນທາພໍ່ຊ້າງຫັ້ນ. ຂໍໄຫວ້ສາພັນນາພໍ່ຊ້າງ ດຽວນີ້ພວກເຮົາສອງຄົນນີ້ເກີດມາບໍ່ມີພໍ່ບໍ່ມີແມ່ ໄປຫຼິ້ນໄປທ່ຽວໃສບໍ່ໄດ້ ໄປຫຼິ້ນໄປທ່ຽວໃສເພິ່ນກໍບໍ່ຮັບຮູ້. ດຽວນີ້ໄຫວ້ສາພາວະນາພໍ່ຊ້າງ ຢາກຮູ້ວ່າດຽວນີ້ພໍ່ແມ່ເຂົາຢູ່ໃສ. ພໍ່ຊ້າງກໍວ່າ ບໍ່ເປັນຫຍັງ ພໍ່ກໍຊິໃຫ້ລູກຫັ້ນໄຕ່ງວງໄຕ່ງາ ງາພໍ່ນີ້ ຜູ້ໃດໄຕ່ງວງໄຕ່ງາຜ່ານແລ້ວເປັນລູກພໍ່ ຜູ້ໃດໄຕ່ງວງໄຕ່ງາບໍ່ຜ່ານແລ້ວບໍ່ເປັນລູກພໍ່. ລະຊ້າງກໍເອົາງວງເອົາງາລົງມາ ແລ້ວກໍຂຶ້ນໄປ ຂຶ້ນໄປ ນັ່ງລຸນຂຶ້ນໄປ ແລ້ວບໍ່ຜ່ານ. ບໍ່ຜ່ານ. ນາງລຸນຄົນແລກບໍ່? ບໍ່ຜ່ານ ຄົນແລກ. ນາງລຸນ. ນາງລຸນຄົນແລກ ບໍ່ຜ່ານ. ບໍ່ຜ່ານ ບໍ່ຜ່ານ. ແຕ່ພໍ່ຊ້າງນີ້ລະວ່າລູກຫຼິ້ນ ຄັນວ່າພາສາລາວເຮົານີ້ລູກຫຼິ້ນຊູ້. ບໍ່ຜ່ານ ຢຽບຖິ້ມ. ນາງຫຼ້າຂຶ້ນໄປລະຢຽບຜ່ານ ຢຽບງວງ ຢຽບງາຜ່ານ. ລະເອົານາງຫຼ້ານີ້ເປັນ ລູກ ເປັນລູກ ເປັນລູກພໍ່ຊ້າງນີ້. ຈັກວ່າມາຮອດຕໍ່ໄປຕໍ່ມາຈຶ່ງເປັນນາງຜົມຫອມ. ເປັນນາງຜົມຫອມຊຸມື້ນີ້ລະ. ໂດຍ ໂດຍ. ຕ່ວ່າຄັນຊິເລົ່າໄປກໍມັນຍາວ ຄັນວ່າຫຍໍ້ນະ ຍາວ ຍາວເດ້. ຄືປະຫວັດ ເອົາໂດຍຫຍໍ້ເນາະ. ເອົາພໍຫຍໍ້ໆເລີຍຄັບ. ກໍນາງລຸນບໍ່ຜ່ານ ນາງຫຼ້ານີ້ຜ່ານ. ນາງລຸນບໍ່ຜ່ານ. ນາງລຸນບໍ່ຜ່ານ. ບໍ່ແມ່ນລູກ ບໍ່ແມ່ນລູກລາວ ລູກຝັ່ງແຝດເດ້. ໂດຍ ໂດຍ. ເຮົາແຕ່ງວງແຕ່ງາ ຜູ້ລະແຕ່ງວງແຕ່ງາ ຜ່ານພໍ່ສັງສານນີ້ແຫຼະ ເປັນລູກພໍ່ສັງສານ. ອໍ ພໍ່ສັງສານ. ນາງລຸນບໍ່ຜ່ານ ນາງຫຼ້າລະຜ່ານ. ນາງຫຼ້ານີ້ຈະວ່າຜ່ານ ຜ່ານແລ້ວ. ບາດນີ້ພໍ່ຊ້າງກະລ້ຽງລູກຢູ່ນີ້. ກະລ້ຽງລູກຢູ່ນີ້ ແຕ່ວ່າລາວໄດ້ເອົາຂຶ້ນເຊື່ອງຊັ້ນສອງ ຂຶ້ນບໍ່ເມື່ອກີ້ນີ້? ຂຶ້ນແລ້ວ. ຂຶ້ນຊັ້ນສອງ. ເອົາລູກສາວຂຶ້ນໄປຢູ່ເທິງ. ຂຶ້ນໄປເຊື່ອງ. ເອົາຂຶ້ນໄປເຊື່ອງ. ຂຶ້ນໄປເຊື່ອງ ໄປເຊື່ອງໄວ້ ພໍ່ລະເປັນຊ້າງເດ້ ຫາກິນເດ້. ຫາກິນເດ້ ບໍ່ແມ່ນຊິເຝົ້າຄືຄົນເດ້. ເອົາຂຶ້ນໄປເຊື່ອງໄວ້ ເຊື່ອງໄວ້ວ່າ ລູກຢູ່ນີ້ຖ້າພໍ່ເດີ. ຜີສາງນາງຮ້າຍມາບໍ່ຢ້ານ ອາເລີມມາບໍ່ຢ້ານ ພໍ່ປ້ອງກັນແລ້ວ. ພໍ່ໄປຫາກິນ. ບັດນີ້ນາງເພິ່ນນີ້ເນກກ້ານໜ້າບານ ເພິ່ນມີໃຈຄືຄົນນີ້ລະ. ຢາກເສບ ຢາກຊົມ ຢາກຫຼິ້ນບ່າວຫຼິ້ນເອີຍ. ແນວນີ້ນະ. ໂດຍ. ແລ້ວຈັ່ງຫັ້ນວ່າ ກະນາງນີ້ມີຊູ້ ມີຊູ້ມີແຟນນັ້ນນະ. ພໍ່ລະມາເອີ້ນມາຮ້ອງຫຼາຍເທື່ອ ບໍ່ເຫັນ. ຫຼາຍເທື່ອບໍ່ເຫັນ ນາງນີ້ກໍບໍ່ຂານ. ບໍ່ຂານແລ້ວ ຫຼັງຈາກຫັ້ນຈັ່ງວ່າ ແລ້ວຈັ່ງວ່າມາເທື່ອສຸດທ້າຍ ເກນເສືອສາງນາງຮ້າຍ. ເພາະວ່າສັງສານ ພໍ່ສັງສານເປັນເຈົ້າພະຍາຄືແຕ່ກີ້ນະ. ຄືຄົນເຮົານີ້ເປັນພະຍານະ. ໂດຍ ໂດຍ. ເກນເອົາມາ. ຄັນເຮົາບໍ່ຂຸດນານີ້ເປັນຮອຍຕີນຊ້າງອອກມາເດ້. ໂອ້ ເຮົາບໍ່ຂຸດນານີ້ເປັນຮອຍຕີນຊ້າງໄດ້ນີ້ ເອົາມາຜ່ານີ້. ມີພວກມີ ເກນ ທີ່ເປັນໜອງ ເກນເສນາອາມາດ ເສນາອາມາດມາຊອກນາງຜົມຫອມນີ້. ເຫັນບໍ່ບັດນີ້? ບັດນີ້ມາກໍບໍ່ເຫັນ. ໂດຍ. ບໍ່ເຫັນລະ ພໍ່ສັງສານລະເອີ້ນເຊີນນາງຜົມຫອມນີ້ວ່າ ອັນ ຜົມຫອມເອີຍ ແນວເລີກຢ່າ ດຽວນີ້ນະ ພໍ່ຊອກເມື່ອຍຊອກເມື່ອຍຫາແລ້ວ ບໍ່ເຫັນລູກ. ດຽວນີ້ລູກຫັ້ນຢູ່ຊັ້ນເທິງນີ້ນະ ຢ່ອນແຂ້ງພໍ່ດົມ ຢ່ອນຜົມພໍ່ຈູບ ພໍ່ຈູບແລ້ວພໍ່ຊິໄປຕາຍ. ອີນາງຜົມຫອມຈະວ່າ ຈຳເປັນ ນາງຜົມຫອມມີຊູ້ເດ້ ມີແຟນເດ້. ຢ່ອນຜົມລົງມາເດ້ ເຮັດຮູບສະ ຮູບອັນ ພໍ່ປັ້ນຮູບຈຳລອງສະຜົມນີ້. ນາງຜົມຫອມຢ່ອນຜົມລົງມາ ພໍ່ຈູບພໍ່ແລ້ວເຂົ້າໄປຕາຍ ຢູ່ບ່ອນພໍ່ກໍ່ກຳແພງນັ້ນນະ. ໂດຍ ໂດຍ ເຫັນ. ປະຫວັດຄວາມເປັນມາ ແລ້ວເຂົ້າໄປຕາຍຢູ່ຫັ້ນ. ເຂົ້າໄປຕາຍຢູ່ຫັ້ນ. ອັນນີ້ໄດ້ຈູບ ໄດ້ຈູບໄດ້ດົມແລ້ວເຂົ້າໄປຕາຍ. ໂອ້ ໄດ້ຈູບໄດ້ດົມຜົມ. ຜູ້ນີ້ ຜູ້ນີ້ເກີດມາກໍເຫັນເລີຍແມ່ນບໍ່ຄັບນີ້? ໂອ້ ຈັກສະໄໝບໍ່ຮູ້ເລີຍນີ້. ໂອ້ ຄັບ. ຄັນວ່າໄທກໍໄມ່ຮູ້ເລີຍນີ້. ຈັກສະໄໝບໍ່ຮູ້ເລີຍ. ໂດຍ. ຄັບ. ແລ້ວນາງຜົມຫອມ ແມ່ນາງຜົມຫອມຄົນຢູ່ໃສ? ແມ່ນາງຜົມຫອມຫວາ? ແມ່ນາງຜົມຫອມນີ້ ເປັນໄມ້ ໃນປະຫວັດເຮົາກໍບໍ່ຮູ້. ບໍ່ໄດ້ບັນທຶກ. ບໍ່ໄດ້ບັນທຶກ. ເພາະວ່າຍັງຊອກຫາຢູ່. ເພາະວ່າປະຫວັດໂຕນີ້ ອັນ ມັນເໜືອເຮົາຈັກເທົ່າໃດສະຕະວັດແຫຼະ. ໂອ້ ເວົ້ານັ້ນຊະ ມັນເໜືອເຮົາເທົ່າໃດສະຕະວັດແຫຼະ. ໂດຍ. ຄັບ. ເຮົາມາເກັບຂ່າວຄາວສະໄໝເຮົານີ້. ເວົ້ານັ້ນຊະ. ຂອບໃຈ. ປະຫວັດນີ້ ຫຼືວ່າຖ້ຳນີ້ມັນເກີດເໜືອເຮົາ. ຄັບ ຂອບໃຈຫຼາຍໆຄັບ. ຄັບ. ຂອບໃຈ. ຂອບໃຈ. ຕູ້ຫຍັງຄັບ? ຢູ່ບ້ານຜາເມືອງເຮົານີ້. ຢູ່ບ້ານຜາເມືອງ ແລ້ວກໍຫົວໜ້າແຫຼະ ຫົວໜ້າໃຫຍ່. ເປັນຫົວໜ້າໃຫຍ່ຢູ່ນີ້. ຫົວໜ້າໃຫຍ່ນີ້ແຫຼະ. ຊື່ວ່າຈັ່ງໃດຄັບ? ຊື່ບົວວອນ. ບົວວອນ. ບົວວອນ. ບົວວອນ ບົວວອນ. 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 ຂອບໃຈ. ຫົວໜ້າໃຫຍ່ແລະອຳນວຍການນີ້ແຫຼະ. ຄັບ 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 ຂອບໃຈຫຼາຍໆຄັບ. ຂອບໃຈຄັບ. ເອົາ ພີ່ນ້ອງ ດູປະຫວັດແລ້ວຄັບ ເອົາຄ່າວໆ. ເພິ່ນກຳລັງຊິເຮັດຮູບປັ້ນຫັ້ນ ແລະ ມີຫຍັງກໍຊ່ວຍບໍລິຈາກ. ແມ່ນໄດ໋ ສ້າງ ແມ່ນໄດ໋. ສ້າງ ສ້າງຫັ້ນນະ. ຂໍດຽວນີ້ແຫຼະ ຮູບປັ້ນກໍມີ ບໍ່ໄດ້ປັ້ນລ້າໄດ້ ມີຊື່ໄດ້ຕໍ່ໄປກະດານນັ້ນນະ. ຜູ້ໃດມີສັດທາບໍ່ໄດ້ເສຍດອກ ຂຽນໃສ່ກະດານໃຫ້ ຊື່ກໍຕິດຢູ່ຫັ້ນ. ໂອ້ ເວົ້ານັ້ນຊະ ມີຊື່ຕິດ. ຂາກັບແລ້ວຄັບນີ້ ຍັງລໍເດ້ ສັ່ງເອົາໄວ້. ຄັບ ພີ່ນ້ອງຄັບ ຂາກັບຄັບ ທ່ຽວລາວມື້ນີ້ ຄ່າໃຊ້ຈ່າຍຕີລວມແລ້ວປະມານ 500 ກວ່າຄັບ ເອົາລົດຂ້າມໄປເອງ ແຕ່ວ່າຄ່າກິນນີ້ບໍ່ຕ້ອງຫ່ວງຄັບພີ່ນ້ອງ ເບິດຫຼາຍຢູ່. ຊ້າ ຢ່າຢຽບເລັວ. ດຽວພວກຜົມຊິພາກັນໄປຈອດຖ່າຍເຊລຟີ. ໂອ້ ລົດຫຼາຍແທ້.